ໜູຖົງຂາວ ໜູຖົງຂາວ ສວຍແບບນີ້. ປີ້ງໜູ ປີ້ງໜູ ກິນປີ້ງໜູນຳກັນເດີ ປີ້ງໜູ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະຕື່ນມາກະໄປຫາເລາະຢາມກັບໜູ ລະບ່າວເພິ່ນເຊີເນາະ ແຕ່ວ່າເຮົາຫັ້ນມີແຕ່ເຊີ ເພາະວ່າເຮົາເລາະຫາແຖວຮ່ອງແຫຼະ ມັນມີແຕ່ບ່ອນຊຸ່ມ ເຮົາກະເລີຍມີແຕ່ເຊີ. ແຕ່ວ່າຊິມາຫາເລາະມື້ນີ້ເນາະ ກະລະບ່າວເມື່ອຄືນນີ້ກະເຈັບກະເພາະໝົດຄືນ ມີໄດ້ນອນຈົນສອດແຈ້ງເລີຍ. ເມື່ອຄືນນີ້ກະຂ້ອຍກະຈົນ 12 ໂມງຈຶ່ງໄດ້ນອນ ເພາະວ່າມີໄຫວແຮງກະເລີຍນອນ ກະເລີຍລາວກະນັ່ງຢູ່ຜູ້ດຽວ ແລ້ວກະກິນນ້ຳເຮົາເນາະ. ດຽວເຮົາມາຫາສ່ອງເບິ່ງກັນ ລາວບໍ່ໄດ້ມາ ລາວມີຮູ້ວ່າບ່ອນໃດລາວເຊີນະ ແຕ່ວ່າຊິຫາສ່ອງໆຫາກ່ອນ ເພາະວ່າມັນແຖວນີ້ມັນກະເປັນປ່າເປັນນີ້ຢູ່ເດ. ເປັນໄດ້ລຸດເຫັນບໍ່? ເບິ່ງກ່ອນ ດຽວຊິໄປເບິ່ງໝໍລຸດວ່າເຫັນແລ້ວ. ສົງໄສນຳໝໍລຸດຖືເນາະ ເຮົາກະເລີຍຫາເບິ່ງຕາມນີ້ກ່ອນທຸກຄົນ. ໝານໂຕໜຶ່ງແລ້ວໝໍລຸດວ່າ ເພາະວ່າເພິ່ນເຊີກະບໍ່ຮູ້ຈັກວ່າລະເຊີຕາມເລີນະ. ໝານແລ້ວບໍ່? ໂອ້ ໝານແລ້ວ ໝານແລ້ວທຸກຄົນນີ້. ໜູໂຕຜູ້ ແຕ່ວ່າມີເຍີະປານໃດເນາະ ຊິສ່ຳປະມານດຳພ້າເນາະ ສ່ຳດຳພ້າທຸກຄົນ. ທຸກຄົນ ຕອນນີ້ກະຄືໝານແລ້ວເນາະ ນີ້ໆໆ ຊູມເບິ່ງດູນີ້ ເຫັນບໍ່? ໜູໂຕໜຶ່ງ ແມ່ໜູຖົງຂາວເນາະ ໝານແລ້ວ ໝານແລ້ວ ໂຕຜູ້. ມື້ນີ້ກະໄປຫາເລາະຢາມ ກະພໍດີເຫັນກັບໜຶ່ງເນາະ ເຫັນກັບໜຶ່ງ ກະຊິປະມານນີ້ແຫຼະທຸກຄົນ. ແລ້ວຕິດຕາມເບິ່ງນຳກັນຕອນຕໍ່ໄປ. ໜູຖົງຂາວ ໜູຖົງຂາວ. ມັນຍັງບໍ່ໄດ້ຕາຍ. ດຽວໄປເລາະເບິ່ງທາງນີ້ວ່າລາວເຊີ ເຮົາເບິ່ງຕັ້ງແຕ່ຕອນລາວເຫົ່າມາທຸກຄົນ ຫ້າອັນເນາະ ຫ້າອັນ ແຕ່ມີ ໂຕນີ້ນຳ ນີ້ ອັນນີ້ກະລັງໜຶ່ງທຸກຄົນ. ໄປ ປົດເອົາ ລະວັງມັນໜີບມືເດີ. ເອົາໄມ້ເຊີຕິ ນີ້ ແກນ ໄປຫາຢາມກັບກໍໝໍລຸດມື້ນີ້ ສອງອັນ. ຫາເລາະເບິ່ງ ຫາເລາະເບິ່ງກັບນີ້ ເຮົາເບິ່ງ ນ້ຳ ນ້ຳກະຫຼາຍ. ຊິໄດ້ເຮົາມາເຊີແຖວນີ້ເນາະ ມີເຫັນນະ. ເຫັນບໍ່? ຄືວ່າລາວສ່ອງເຮົາໄປແຖວນີ້. ເບິ່ງດູຂ້າງນະ ຮອນໄມ້ໂຕນະ. ສົງໄສຊິໄດ້ປະກະຫຼັບແຫຼະພໍ່ແມ່ພີ່ນ້ອງ ວ່າຫາບໍ່ເຫັນ. ໄປ ເຮົາກະໄດ້ກະຫຼັບສອງອັນ. ມັນຂຶ້ນນີ້ ຂຶ້ນມາຫາເພິ່ນ. ຍັງສາມອັນພໍ່ແມ່ພີ່ນ້ອງ. ກະຮັບຊົມຢູ່ເສີນີ້ກະຄອມເມັນບອກເນາະພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ກັນ. ຕອນນີ້ກໍຫາຢາມກັບໜູ ກະໄດ້ເທື່ອລະໂຕເນາະ ເພາະວ່າຊ່ວງໜ້າຝົນມີໝານປາເລີ ນີ້ຄືຊ່ວງໜ້າແລ້ງ ໜ້າແລ້ງລະດັບ 10 ປາຍໂຕ 20 ພຸ້ນແຫຼະ ກັບຫຼາຍສ່ຳໃດກໍໄດ້ຫຼາຍສ່ຳນັ້ນ ແຕ່ວ່າອັນນີ້ມັນບໍ່ໄດ້ ຖືກກະໂຕໜຶ່ງ ສ່ຳນັ້ນ ເຊີສາມສີ່ເທື່ອແລ້ວນະ ນີ້ເຄີຍວ່າໄດ້ຮອດສອງສາມຈັກເທື່ອ ນີ້ເລາະໆເບິ່ງແຖວນີ້ກ່ອນ ເຫັນລາວຍ່າງເຂົ້າມາແຖວນີ້ ນີ້ເຫັນ ຍັງໄດ້ຕອນເມື່ອວານ ໝາກຄຸມ ກະເຫຼັ້ນ ດີເຊີ ມັນຂຶ້ນແລ້ວ ມັນຖາມໄດ້ ໃຫຍ່ ຮະ ສ່ຳເລີ ຈຳເຫັນເມື່ອວານ ສ່ຳດຳພ້າ ລະວັງເດີນີ້ ແມ່ເຂົາເຊີກະລັບ ແມ່ເຂົາເຊີແຫ້ວນີ້ ມັດເຊີໄວ້ຄັກແນ່ ສ່ອງຫາຕິ ສ່ອງຫາບ່ອນລາວເຊີກະລັບ ສົງໄສ ສົງໄສຊິໄດ້ປະ ເພາະວ່າມັນບໍ່ເຫັນ ວານນີ້ລະຍ່າງມານີ້ເນາະ ໂອ້ ແລ່ນປຸດໆ ພຸ້ນແຫຼະ ກະເຫຼັ້ນ ຕາເວັນອອກຊິຢູ່ຂ້າງນີ້ເດ້ ຕາເວັນຕົກກະຊິຢູ່ຕົງຂ້າມກັນ ບ້ານເຮົາພັດຕາເວັນອອກຢູ່ຂ້າງນີ້ ຕາເວັນຕົກຢູ່ແບບນີ້ ສະເລັງເດ້ທຸກຄົນ. ເຫັນບໍ່? ກໍບໍ່ຮູ້ຈັກແນວຊິເວົ້າດອກແບບນີ້ນະ. ໝົດແລ້ວຈະຫຼຸດເອີຍ ລາວໄມ່ໄດ້ໄປຮອດພຸ້ນດອກ. ໄປ ມີເຫັນຊ້ຳພໍ່ແມ່ພີ່ນ້ອງເອີຍ. ຕົວເລາະຕາມຮອນຕົວນັ້ນ ວານນີ້ເຮົາຢູ່ໃນຫັ້ນ ລາວກໍຍ່າງເລາະທາງປ່າພີ້. ລາວວ່າເຊີຕົວເລາະຕາມຄອນ ນີ້ໆ ຄອນໄມ້ນີ້ ຕົວນີ້ເດີ. ອາກາດນະດີສຸດຢູ່ທາງນີ້ນະ. ມື້ໜຶ່ງກິນນ້ຳນີ້ໄດ້ແຕ່ສອງສາມເທື່ອເທົ່ານັ້ນ ເພາະວ່າມັນອາກາດເຢັນທຸກຄົນ. ນີ້ຄືຢູ່ທົ່ງນາແສງເນາະ ຢູ່ທົ່ງນາແສງກະຊິກິນຫຼາຍແດ່. ພົບເຈີ FC ເນາະ ທີ່ວ່າຮັບຊົມເບິ່ງ ແລ້ວກະມີຂ້າມໂຄສະນາ ພໍ່ແມ່ພີ່ນ້ອງເບິ່ງໂຄສະນາເຮີຕະຫຼອດມາເນາະ. ມື້ນີ້ລຸຍປ່າ ລຸຍປ່າ ຄລິບນີ້ກໍຄືຫາອັນນະ ຢາມກັບ ຢາມກັບໜູ ເພາະວ່າແຖວນີ້ເຮົາກໍປິ່ນຫຼັງໃສ່ລາວແລ້ວແຖວນີ້. ປິ່ນຫຼັງເຊີ ເພາະວ່າເຮົາກໍພາວລົງໄປເບິ່ງບ່ອນເຊີຢູ່ລຸ່ມພຸ້ນ ເຮົາກໍເລີຍມີຮູ້ຈັກວ່າລາວເຊີແຖວເລີນີ້. ລາວບອກເຊົ້ານີ້ວ່າເຊີແຖວອັນຮ່ອນໄມ້ເດີ ຮ່ອນໄມ້ກໍຄົງມາຫຼາຍ. ໄດ້ແຕ່ສອງອັນເນາະ. ເຫັດອັນນີ້ກິນໄດ້ຢູ່ເດ້ພີ່ນ້ອງ ແຕ່ວ່າແຖວນີ້ເຂົາສີດຢາແລ້ວ ມັນກິນບໍ່ໄດ້ແຫຼະ. ໂອ້ ໄປ ໄດ້ໜູມາໂຕໜຶ່ງ ຖືກກັບເນາະ ແຕ່ວ່າກັບຍັງຫາມີເຫັນຍັງສີ່ ຫ້າ ສາມ ເອົາເສື້ອເຂົ້າ. ຍົກແລ້ວ. ເອົາໃສ່ຂີ້ເຖົ້າເນາະ ເພາະວ່າມັນບໍ່ມີເຖນ ຖ້າມີເຖນເຮົາຕົ້ມເຖນໃສ່ ລອກອອກສະບາຍ. ສວຍແບບນີ້ ປີ້ງໜູ ປີ້ງໜູ ກິນປີ້ງໜູນຳກັນເດີ ປີ້ງໜູໂຕດຽວ ໜູໂຕຜູ້ ໂຕໃຫຍ່ນີ້ ສ່ຳແຮນພຸ້ນ ໜູກະ ນີ້ແມ່ນໜູນ້ອຍເດ້ ປີ້ງໜູ ປີ້ງໜູ ປີ້ງໜູ. ບັນຍາກາດຢູ່ປ່າເທິງພູ ມີຮອດໝາກໂຖ່ ມີຮອດໜູ ແນວເຢບຕິ ຈະນຳມາຊິເຮັດປາບໃສ່ກັບອັນປີ້ງໜູໃຫຍ່. ປີ້ງໜູ ກິ່ນຫອມຫ້ວຍໆເລີຍ. ຄັກຫຼາຍ ຄັກຫຼາຍ. ມາກິນເຂົ້ານຳກັນພໍ່ແມ່ພີ່ນ້ອງ ເຂົ້າຍາມເຊົ້າມື້ນີ້. ປີ້ງໜູໂຕສ່ຳແຮນນີ້ແຫຼະນີ້. ໂຕໃຫຍ່. ນ້າບ່າວກໍໄຂໆແດ່ແລ້ວບາດນີ້. ໄປກິນເຂົ້າບາດນີ້. ແຊບໄໝ? 10 ປີລ້ຳ 20 ປີລ້ຳ. ຈັ່ງໄດ້ເຊີເທື່ອໜຶ່ງ. ຄົນມີໝານ ກໍໄດ້ສ່ຳນີ້ ມີໝານແລ້ວ. ກໍຊິເຮົາເຊີແຮງເຕັກມີໝານ ນີ້ນະບ່າວເຊີຊື່ໆ ໄຄໆແດ່ເດ້ ຕົ້ມເຂົ້າແປ້ໃຫ້ນະບ່າວກິນ. ເພິ່ນເອົາແຕ່ມື້ຄືນນີ້ພຸ້ນນະ 2 ໂມງ ຕັ້ງແຕ່ 10 ໂມງເນາະ ເລີ່ມແຕ່ 10 ໂມງຈົນແຈ້ງຈ່ອງປ່ອງເລີຍ. ກະເພາະໄມ່ຍ່ອຍທຸກຄົນ ຜິດສົ້ມ ຍັງສົ້ມກັນຍັງຢູ່ນະ. ເອົາລົງມາບໍ່ໄດ້ ມີແຕ່ຄືຮອດສົ້ມບາດນີ້. ມື້ຄືນນີ້ກໍແໜ້ນຢູ່ ແຕ່ວ່ານອນໄດ້ຫາ ແຕ່ມາໂຮບ. ຢາກກິນກໍໄດ້ດິບ ແຈ່ວກໍໄດ້ດິບ. ຈິ້ວເນາະ. ແກງປາເນີ ແກງປາເມື່ອຄືນນີ້. ຢູ່ໄທກໍແບບນີ້ແຫຼະ ດີປຸບປັບຍ່າງໄປໄດ້ ໝູ່ວ່າ ເອົ້າ ມຶງເປັນອີ່ຫຼີຫຼືມຶງຂີ້ຕົວະ? ເປັນອີ່ຫຼີ. ມັນເມື່ອຍເດ້ຕອນເຮົາເປັນ ຕອນມັນ ມັນບໍ່ຢາກກິນເຂົ້າເນາະ. ໂອ້ ຄຸມກິນມື້ຄືນນີ້ ກັ້ນໃຈກືນລົງ. ມັນກະເພາະ ເພາະໄມ່ຍ່ອຍ ລາວຊິເຍາະ ກິນເຂົ້າຕອນເດິກ ມັນບິເລີຍນະ. ໜູ ໜູ ໜູໃນ ກໍເສຍດາຍໝ່ອງນັ້ນດີວ່າ ມັນກິນມັນຈົນເບິດ ແຕ່ກັບບໍ່ດີດນີ້ນະ. ນ້ອຍໆກໍມັນ. ອັນນີ້ປາ ປາດຸກ ມັນນັ້ນແຫຼະ ມັນກິນມັນ ປາດຸກພັນ. ນ້ອຍໆ ເຮົາມັນແຊບ ມັນແຊບ ເຮົາມັນແຊບ. ແຕ່ວ່າແຕ່ມີແຊບ ໄມ່ມີຮອດໜູ. ຈັກແລ້ວ ຄັນຢູ່ທົ່ງ ແຖວທົ່ງບ້ານດອນແດງ ບ້ານຄໍ ມີນະ. ຢູ່ແຖວບ້ານເຮົາເປັນໂຄກ. ເອົ້າ ໃນເມື່ອວ່າສາມ ອັນນ່າ ສາມພີ່ນ້ອງເພິ່ນມາພໍ້ກັນ ສ່ຳກັບ ແບບວ່າໄມ່ໄດ້ເຄີຍເຫັນກັນເລີຍ ປະມານຈັກປີເດ້. ຕົ້ນຫອມມີເຄີຍເຫັນອາລຸດປີໜຶ່ງບໍ່? ໂອ້ຍ ຄວາມຮັກຄວາມແພງເນາະ. ວັນນີ້ເດ້ ເອົາໂຢ ເບິ່ງ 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 ນັ່ງນີ້ລຸດ. ມັນຕົ້ນຫອມຍັງມາ ເອົາ ຊື່ແນວລະກໍ ຊື່ຕົ້ນຫອມ ນີ້ເດ້ ຊື່ສຸດຫຼໍ່ ອັນນີ້ເດ້ ສຸດຫຼໍ່ ສຸດຫຼໍ່ສຸດ. ວັນນີ້ຫາ ຕອນນີ້ນ້ອຍກວ່າໝູ່ເນາະ. ຖ້າເບິ່ງເດີ ຖ້າເບິ່ງອະນາຄົດເດີ ລາວຊິສູງຊ່ຳ. ອັນນີ້ຜູ້ທີໜຶ່ງ ນີ້ຜູ້ທີສອງ ສ່ຳລູກແຂນແລ້ວນີ້. ໝໍລຸດໄມ່ໄດ້ເຫັນຕົ້ນຫອມແຕ່ເຫິງແຫຼະເນາະ. ຄິດຮອດ ບໍ່ ໝໍນີ້ຢູ່ປ່າເສເນາະ. ໝໍນີ້ເດ້ ຢູ່ກະລານຕະພະ. ສະຫວັນນະເຂດ ສະຫວັນນະເຂດ ສອງແຂວງມາພໍ້ກັນ. ພີ່ນ້ອງສາຍເລືອດດຽວກັນ. ມັນບໍ່ຢູ່ແຈຫຼືບໍ່ນີ້ ບໍ່ ອັນນີ້ທ່ານຜູ້ຊົມ ບໍ່ ເຈົ້າກໍມາຊົມນຳເຂົາຕິ ມາສະແດງນຳເຂົາຕິ.